ຄັນດີເຈົ້ານີ້ ດີເຈົ້າກໍຕັ້ງໃຈຮຽນແທ້ໆ ໄດ໋. ພໍ່ເວົ້ານະ ຕັ້ງຈິດຕັ້ງໃຈຮຽນແທ້ໆ. ອະນາຄົດເຮົາບໍ່ມີເດ້ ຜູ້ໜຸ່ມຜູ້ນ້ອຍບໍ່ຕ້ອງໄປຫຼິ້ນເບົາຫຼາຍເດີ ຮູ້ບໍ່? ອະນາຄົດເຮົາ ປັນຍາເຮົາບໍ່ມີນີ້ ຈະສຸດທ້າຍມານີ້ ໄປສ້າງອາຊີບນີ້ ອາຊີບເຮົາບໍ່ມີ ແມ່ນບໍ່? ແມ່ນ ຍາກຄືພໍ່ແມ່ນີ້ໄດ້ ຂໍນຳຜູ້ໃຫຍ່ຫັ້ນໄດ້ເດີ ຄັນວ່າຊິຊ່ວຍເຫຼືອລູກສາວນີ້ກໍ ພໍ່ກໍດີໃຈນຳເດີ ພໍ່ກໍດີໃຈມີບຸນນຳລູກຫັ້ນ ໃຫ້ລູກນີ້ມີອະນາຄົດຕໍ່ໄປ. ຂໍນຳຜູ້ໃຫຍ່ຫັ້ນແດ່ ໃຫ້ມັນຊ່ວຍໄດ້. ໂອ້ ມື້ນີ້ຄືແດດຮ້ອນເດີທ່ານຜູ້ຊົມ. ມາຮອດບ້ານຂອງນ້ອງມີນາ ສາວມົ້ງ. ສະບາຍດີເດີທ່ານຜູ້ຊົມເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ລາຍການວິຖີຄົນລາວທຸກຄົນ. ມື້ນີ້ບ່າວຄິງພາທຸກຄົນມາແວະມາຢ້ຽມຢາມຜູ້ສາວມົ້ງນ້ອງມີນາ ອາຍຸ 13 ປີ ທີ່ເພິ່ນບໍ່ໄດ້ຮຽນໜັງສືທຸກຄົນ. ມື້ນີ້ກໍແວະມາຫຼິ້ນແບບດັ່ງເກົ່າດັ່ງເຄີຍຫັ້ນແຫຼະເນາະ, ແລ້ວກະຈິດໃຈໜຶ່ງກໍຢາກເຈີກັບຜູ້ປົກຄອງ ຫຼືວ່າພໍ່ແມ່ຂອງນ້ອງເນາະ ແລະ ຖາມເລື່ອງການໃຫ້ລູກສາວຮຽນໜັງສື ຫຼືວ່າບໍ່ໃຫ້ຮຽນເນາະ. ເພາະວ່າເງື່ອນໄຂເຂົາເຈົ້າທີ່ບໍ່ໃຫ້ຮຽນ ກໍຍ້ອນວ່າພໍ່ແມ່ກໍບໍ່ມີເງິນ ບໍ່ມີເງິນສົ່ງລູກ ຈຶ່ງໃຫ້ລູກອອກເນາະ. ແຕ່ມື້ນີ້ໄດ້ມາແລ້ວກໍໄດ້ຍິນວ່າພໍ່ນ້ອງຢູ່ນີ້ ແຕ່ວ່າແມ່ນ້ອງບໍ່ຢູ່ ແມ່ນ້ອງໄປຮັບຈ້າງ ຮັບຈ້າງເປັນກຳມະກອນເດັດໝາກໂມທຸກຄົນ ເດັດໝາກໂມໃຫ້ຄົນຈີນເນາະ ໄດ້ມື້ລະເທົ່າໃດ 180,000 ບໍ ຫຼືວ່າ 200,000 ນີ້ແຫຼະທຸກຄົນ. ພໍມາຊື້ເຂົ້າຊື້ນ້ຳ ຊື້ໝາກເຜັດແປ້ງນົວເນາະ ປາແດກ ເກືອ ແປ້ງນົວເນາະ. ນັ້ນເພື່ອເປັນການບໍ່ເສຍເວລາ ດຽວເຮົາເຂົ້າໄປທັກທາຍສະບາຍດີ ຫຼືວ່າໄປຢ້ຽມຢາມນ້ອງມີນານຳກັນທຸກຄົນ. ຍໍຍົງ ສະບາຍດີ ມີນາຢູ່ບໍ່? ສະບາຍດີນ້ອງມີນາ. ເຮັດຫຍັງຢູ່? ຮະ? ຢູ່. ພໍ່ຢູ່ບໍ່? ຢູ່. ໂອ້ ສະບາຍດີ. ໂອ້ ເປັນແນວໃດ ມື້ນີ້ບໍ່ໄດ້ໄປໃສບໍ່? ມື້ນີ້ບໍ່ໄດ້ໄປໃສ ໄປພັກບຸນກິນຈຽງ. ອໍ ພັກບຸນກິນຈຽງ ພັກບຸນນອນໄປເຈົ້າເນາະ. ແລ້ວລະບໍ່ບຸນນະ? ແລ້ວ ແລ້ວລະ. ຄືວ່າໄດ້ຍິນແຕ່ມາແຕ່ລະເທື່ອນີ້ບໍ່ໄດ້ເຈີກັນຈັກເທື່ອ. ໄດ້ຍິນແຕ່ ມີນະ ຜູ້ໃຫຍ່ວ່າໃຫ້ມີນານີ້ໄປເຂົ້າໂຮງຮຽນຕໍ່ ແລ້ວພໍ່ກໍດີໃຈນຳບໍ. ອໍ ຄັນມີຜູ້ໃດຢາກຊ່ວຍເຫຼືອໃຫ້ມັນໄດ້ອະນາຄົດມັນແທ້ກໍ ພໍ່ກໍມີບຸນດີໃຈໃຫ້. ຖືວ່າຄັນມີຜູ້ໃຫຍ່ໃຈດີຢາກສົ່ງຢາກຍື່ນນ້ອງມີນາຮຽນໜັງສືຕໍ່ນີ້ ພໍ່ເຫັນດີເນາະ? ເຫັນດີ ເຫັນດີໃຫ້ຮຽນເນາະ. ຖ້າມັນມີປັນຍາແລ້ວ ຖ້າມັນມີອະນາຄົດຕໍ່ໄປນີ້ກໍພໍ່ກໍດີໃຈໃຫ້ອີ່ໜ້ານີ້ແດ່ ມີບຸນໃຫ້ແດ່. ອໍ ກໍຖືວ່າໄດ້ບຸນໄດ້ຫຍັງໄປເນາະ ພໍ່ໄດ້ບໍ່ຂັດບໍ່ຂ້ອງເນາະ? ບໍ່ໄດ້ຂັດຂ້ອງ. ບໍ່ມີຫຍັງຂັດຂ້ອງ. ໂອ້ ຖືວ່ານີ້ມາ ນີ້ແຫຼະ ອັນທີ່ບ່າວຄິງຢາກມາຖາມຄວາມຕັດສິນໃຈຂອງຜູ້ເປັນຜູ້ພໍ່ຜູ້ເປັນແມ່ເນາະ. ແມ່ບໍ່ຢູ່ ແມ່ບໍ່ຢູ່ ຄັນພໍ່ເວົ້າກໍຖືວ່າໂອເຄແລ້ວເນາະ. ຕາມນີ້ແຫຼະທຸກຄົນເນາະ. ນີ້ກໍມັນງ່າຍກວ່າຈະໄດ້ເຂົ້າໂຮງຮຽນພຸ້ນນີ້. ໂອ້ ອັນນີ້ແມ່ນນ້ອງມີນາຫວາ? ນ້ອງມີນາ. ເອົາ ຊັ້ນມີລູກຈັກຄົນ? ເປັນ ສີ່ຄົນ. ສີ່ຄົນນະ. ມີນາວ່າມີສາມຄົນ. ສີ່ ສີ່ ຜູ້ຊາຍສອງ ຜູ້ຍິງສອງ. ຜູ້ນີ້ຈັກປີຜູ້ນີ້? ຜູ້ນີ້ມີ 3 ປີປາຍ. 3 ປີປາຍ. ເກີດ ມ.4 ປີແລ້ວ. ເກີດ ມ.4 ປີແລ້ວ. ອໍ ມີລູກສີ່ຄົນ ຊາຍສອງ ຍິງສອງ. ໂອ້ ຊ່າງເຮັດເນາະ. ຜູ້ອ້າຍເຮັດກໍເປັນບ່າວແລ້ວນີ້. ຜູ້ອ້າຍເປັນບ່າວແລ້ວ. ໂອ້ ອັນກິນຈຽງປີນີ້ບໍ່ໄດ້ຄູ່ຕິຜູ້ອ້າຍນະ? ບໍ່ ຜູ້ບ້ານນີ້ເຂົາໄປພ້ອມ ໄປນຳໝູ່ຜູ້ເຂົານະ. ໂອ້ ມາແຕ່ລະເທື່ອບໍ່ເຈີເຈົ້າ ເຈົ້າໄປໄຮ່ບໍ່? ໄປສວນ. ໄກ ໄກບໍ່? ສວນໝູ່ເດໄກຫວາ? ຍ່າງໄປ 2 ຊົ່ວໂມງເດ້. ຮະ? ຍ່າງໄປມົ້ງ 2 ຊົ່ວໂມງພຸ້ນນະ. ປາ ຮອດ 2 ຊົ່ວໂມງພຸ້ນຫວາ? ໂອ້ ແລ້ວລະໝົດເລີຍ? ຍັງ ບໍ່ແລ້ວເທື່ອ. ໂອ້ ໂຈະໄວ້ ໂຈະໄວ້ເນາະ. ແລ້ວບຸນເຮັດຮີດເຮັດຄອງກ່ອນເນາະ. ເຮົາຖ້າມື້ອື່ນກ່ອນ ບາງເທື່ອຊິໃຫ້ອີ່ໜ້າເຂົາຢູ່ຫ້ອງເຮືອນລາວ ຊິໄປ. ໂອ້ ຖືວ່າພໍ່ແມ່ຜູ້ປົກຄອງພໍ່ນີ້ເຫັນດີແລ້ວເນາະ. ຊັ້ນລະກະດຽວ ເປັນຈັ່ງໃດ ຄັນວ່າມີຜູ້ໃຫຍ່ຊ່ວຍແລ້ວກໍຢາກໃຫ້ເຂົາຊ່ວຍເຫຼືອໃຫ້ມັນໄດ້ໜັງສືໄປ. ຽນໜັງສື ໃຫ້ມັນຮຽນໄປ ໃຫ້ມັນມີປັນຍາເດ້. ມີປັນຍາ ມີຮຽນແບບຂອງວ່າມີຄວາມຮູ້. ອະນາຄົດຕໍ່ໄປນີ້ບໍ່ໃຫ້ມັນທຸກຍາກນະ. ແມ່ນໆໆ ຕ້ອງມີຄວາມຮູ້ ພໍຮູ້ຄິດ ຮູ້ໄລ່ ຮູ້ຊື້ ຮູ້ຂາຍເນາະ. ແມ່ນ. ແລ້ວກໍຕໍ່ໄປກໍຊິມີໄປສະໝັກວຽກ. ອັນນີ້ມັນໝູ່ຕິເນຍເນາະ ໝູ່ນ້ອງຕິ. ອໍ ດີໃຈແຫຼະ ບ່າວຄິງກໍດີໃຈແຫຼະ ມື້ນີ້ໄດ້ຖາມ. ພໍ່ຊື່ຫຍັງ? ພໍ່ນ້ອງ ຊື່ວັນທອງ. ວັນທອງ. ເອີ ຊື່ວັນທອງ. ໂອ້ ວັນທອງ ວັນທອງເປັນພໍ່ນ້ອງມີນາເນາະ. ລູກຊາຍກົກຈັກປີແລ້ວ? ລູກຊາຍກົກນີ້ມີຮອດ 15 16 ປີ. 16 ປີ. ມີຮອດ 16 17 ປີເນາະ. ນ້ອງມີນາ 13 ເນາະ. ເອີ ນ້ອງມີນານີ້ 14 ອະ. 13 ປີ 13 ປີປາຍ. 13 ປີປາຍ. ເທື່ອແລ້ວຖືວ່າຈົບ ປ.5 5. ຈົບ ປ.5 ແຕ່ວ່າຢຸດ. ໃບປະກາດກໍໄດ້ໝົດແລ້ວ. ໃບປະກາດກໍໄດ້ໝົດແລ້ວແມ່ນບໍ່? ແມ່ນ. ຮຽນນີ້ໄດ້ຍິນວ່າຮຽນດີຫວາ? ມັນໄດ້ແຕ່ລະປີນີ້ມັນກໍໃຫ້ຕົກໄກ່ຕົວໜຶ່ງ ຕົວໜຶ່ງພ້ອມ. ໄດ້ທີໜຶ່ງຫວາ? ເອີ ມັນໄດ້ທີໜຶ່ງກັບເບຍສອງກວບນີ້. ອ້າວ ເອີ ໄດ້ອັນລາງວັນຫວາ? ເອີ ລາງວັນ ແລ້ວນີ້ເຮົາໄດ້ເສຍ ໄດ້ອັນ ໃຫ້ຄູອາຈານເຂົາດີໃຈນຳນະ. ໂອ້ ຖືວ່າແຕ່ລະປີ ຖືວ່າແຕ່ລະເດືອນນີ້ໄດ້ທີໜຶ່ງ. ໂອ້ ເກັ່ງເດ້ມີນານີ້ເນາະ. ປີນີ້ນີ້ຄູອາຈານເຂົາຍັງມາເວົ້າຢູ່ພີ້ເດ້. ຄູອາຈານນຳມາຮອດເຮືອນ. ເອີ. ແຕ່ວ່າແນວໃດຄືບໍ່ໃຫ້ລູກຮຽນຊັ້ນນະ? ແລ້ວວ່າ ອັນໜຶ່ງອັນສອງມານີ້ບໍ່ມີລົດໄປ. ບໍ່ມີລົດ. ອັນທີສອງມານີ້ໄປຢູ່ໃນເມືອງນີ້ມັນບໍ່ດີ. ໂອ້. ມີສອງພວກຜູ້ໃຫຍ່ເດ້ເຂົ້າມາພົກໄລ່ແລ້ວ ສຸດທ້າຍມານີ້ເປັນຄົນບໍ່ດີແລ້ວ. ໂອ້. ພໍ່ຢາກໃຫ້ໄປ ຄັນວ່າໄປບ້ານນ້ອຍ ບ້ານນາກວາງຊິໄດ້. ໄປໃນເມືອງແລ້ວຢ້ານໄປຫຼົງໄຟແສງສີເນາະ. ຢ້ານໄປເຈີ ແມ່ນແລ້ວ ຢ້ານໄປເຈີແນວບໍ່ດີ ລໍ້ຕາລໍ້ໃຈ ແນວສັງຄົມມັນໃຫຍ່ເດ້ເນາະ ໃນເມືອງເນາະ. ເອີ ແມ່ນແລ້ວ. ຢ້ານໄປຕື່ນສັງຄົມ ໄປຕິດໝູ່ບໍ່ດີໄປ. ຢາກໃຫ້ມັນຮຽນເກັ່ງຄືຊີ້ແລ້ວ ຢາກໃຫ້ມັນມີອະນາຄົດຕໍ່ໄປ ໃຫ້ມັນຮຽນຈົບນະ. ຮຽນຈົບ. ເອີ ຕາມໃຈພໍ່ນີ້ຢາກໃຫ້ມັນຮຽນ ຕໍ່ໜ້າໄປນີ້ມັນມີປັນຍາເດ້ ບໍ່ໃຫ້ມັນທຸກຍາກຄືພໍ່ແມ່ຊະ ຈັ່ງຊີ້. ນີ້ກໍຈັກພັກພໍ ມື້ນີ້ກໍໄດ້ມາຮອດເຮືອນນ້ອງມີນາເດ້ເນາະ. ດຽວເປັນຈັ່ງໃດລະ ບ່າວຄິງຊິໄປລົມເພິ່ນນັ້ນເດີ. ໂດຍ. ແລ້ວໃດກໍປີນີ້ກໍຄືວ່າຫັ້ນແຫຼະ ມັນທ້າຍແລ້ວເນາະ. ແມ່ນແລ້ວ. ທ້າຍປີແລ້ວ ຄົນເດືອນ 12 ແລ້ວເດນີ້ ທ້າຍເດືອນ 12 ເດ ຊິໝົດປີແລ້ວເດ. ຊິໝົດແລ້ວ. ຊິໝົດແລ້ວ ຕ້ອງແມ່ນ ຕໍ່ໄປປີໜ້ານີ້ ແຫຼະ ສົກໜ້າ ມີແຕ່ກະກຽມເວົ້າເລື່ອງປຶ້ມຕິດຕາມການຮຽນ ໃບປະກາດຫັ້ນ ເອົາໄວ້ ດຽວຮອດມື້ຮອດຍາມແລ້ວ ເບິ່ງນັ້ນລະຊິລົມຜູ້ໃຫຍ່ ນັ້ນລະກະຊິຊື້ອຸປະກອນການຮ່ຳການຮຽນໃຫ້. ຊິໄປເວົ້າເລື່ອງນຳຄູອາຈານ ເວົ້າເລື່ອງຄ່າທອກຄ່າເທີມ ເວລາຍົກຍ້າຍໄປໄດ້ເສຍຫຍັງແດ່ ຊິໄປລົມເຂົາໃຫ້ ລະຊິມາເອົາມາໃຫ້ ຊິຊື້ມາໃຫ້ ອຸປະກອນໂສ້ງເສື້ອແມ່ນຫຍັງຫັ້ນນະເນາະ ໂສ້ງເກີບ ຖົງປຶ້ມ ມີປຶ້ມແບບຮອກແບບຮຽນແມ່ນຫຍັງຫັ້ນນະ. ເປັນຈັ່ງໃດລະຊິມາຫາຕື່ມບາດໜຶ່ງ. ມື້ນີ້ບໍ່ໄປໃສຕິມື້ນີ້ເຈົ້ານະ? ບໍ່ໄປໃສນະ. ພັກຜ່ອນເນາະ. ແລ້ວຖ້າແລງເມຍ ແມ່ມັນມາແທ້ ກໍມື້ອື່ນຊິໄປນຳກັນນະ. ໄປສວນໝາກເດືອຍຄືເກົ່າ. ກໍບອກອ້າຍຫັ້ນມາເຝົ້າພວກນີ້ແທ້. ໂອ້ 2 ຊົ່ວໂມງຍ່າງໄປນະ? ເອີ 2 ຊົ່ວໂມງຕີນ. ປ້າ ລົດຈັກຮອດບໍ່? ໄປກໍຮອດຢູ່ ແຕ່ວ່າມັນແດດຮ້ອນແລ້ວ ທາງແຫ້ງດີແທ້ໄປໄດ້. ອໍ. ທາງໄປເລາະຕາມຫ້ວຍສະແຫງມໄປ. ເລາະຕາມລຳຫ້ວຍໄປ? ເອີ. ໂອ້. ມັນກໍມີຂົວຂັ້ນໄປແຕ່ລະບ່ອນ ແຕ່ລະບ່ອນໄປນະ. ຕັດແລ້ວໝົດແລ້ວຕິ? ໄປຕັດໝົດເທື່ອ. ບໍ່ຕັດໝົດເທື່ອ. ເຈົ້າຕັດໄປປະກອງໄວ້ໝົດນີ້ມັນບໍ່ໄດ້ ມັນມີໜູຫຼາຍ. ໜູ ເອີ ໜູກິນເນາະ. ເອີ. ໂອ້. ແລ້ວໂຈະໄວ້ຕັດແຕ່ໜ້ອຍດຽວ ຕີມາໃຫ້ເດັກນ້ອຍເຂົ້າໃຈຊື່ໆ. ຕີມາໃຫ້ເດັກນ້ອຍເຂົ້າໃຈ. ເປັນຈັ່ງໃດບຸນກິນຈຽງບ້ານເຮົານີ້ປີນີ້ ມ່ວນບໍ່? ປີນີ້ບໍ່ມີບ່ອນສຸດແລ້ວປີນີ້. ບໍ່ມີບ່ອນມ່ວນນະ? ປີນີ້ເຂົາເຮັດມ່ວນນີ້ມີແຕ່ບ້ານນອກ. ບ້ານນ້ຳປຸຍ. ຢູ່ພີ້ບໍ່ປານໃດເນາະ ເຮັດທຳມະດາເນາະ. ຢູ່ພີ້ແທ້ກໍມີແຕ່ພັກບຸນ ຄືແບບວ່າເຮົາຮີດຂອງເຮົານັ້ນເນາະ ຮີດຂອງມົ້ງເຮົາຊື່ໆ ຂອງມົ້ງເຮົານີ້ກໍເປັນຈັ່ງໃດກໍໄດ້ພັກໄດ້ເຊົາ. ພັກຮອດມື້ໃດ? ໂອ້ ພັກຮອດຫ້າຫົກມື້. ມື້ນີ້ກໍຍັງຫຼິ້ນຢູ່ເນາະ ນ້ຳປຸຍເນາະ. ເອີ ມື້ນີ້ເຂົາຍັງຫຼິ້ນຢູ່ ແຕ່ເຮົາເຊົາແລ້ວ. ນ້ອງມີນາໄດ້ໄປໃສແດ່? ບໍ່ ບໍ່ໄປ. ບໍ່ໄດ້ໄປໃສ. ຢູ່ບ້ານນີ້ເຂົາກໍເຮັດຫວາ? ເຮັດ ບໍ່ມ່ວນ. ຮັດແຕ່ບໍ່ມ່ວນ. ໂດຍ. ເຂົາເຮັດໜ້ອຍເນາະ. ກໍບໍ່ໃຫ້ໄປ ມີແຕ່ພໍ່ແມ່ພີ່ນ້ອງເຂົາຢູ່ເຮັດຄອນຢູ່ບ້ານນີ້ ແລ້ວກໍໃຫ້ໄປຮ່ວມເຂົາຊື່ໆ. ອໍ. ແຄ້ນວ່າໄປເຮັດບຸນເຂົາຊື່ ໆ ໄປເຮັດບຸນນຳເຂົາ. ມື້ນີ້ອາກາດແດດຮ້ອນໝົດມື້ເນາະ. ກໍບໍ່ເຊຍນະ ດີໃຈ. ຖາມນ້ອງມີນາເປັນແນວໃດ ດີໃຈບໍ່ ພໍ່ໃຫ້ຮຽນນະ? ຖ້າວ່າເຮົາ ມາພີ້ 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 ມາມອບພໍ່ພີ້. ຄັນດີໃຈນີ້ ດີໃຈກໍຕັ້ງໃຈຮຽນແທ້ໆໄດ໋. ເອີ ພໍ່ເວົ້ານະ ຕັ້ງຈິດຕັ້ງໃຈຮຽນແທ້ໆ. ອະນາຄົດເຮົາບໍ່ມີເດ້ ຜູ້ໜຸ່ມຜູ້ນ້ອຍບໍ່ຕ້ອງໄປຫຼິ້ນເບົາຫຼາຍເດີ ຮູ້ບໍ່? ອະນາຄົດເຮົາ ປັນຍາເຮົາບໍ່ມີນີ້ ຈະສຸດທ້າຍມານີ້ ໄປສ້າງອາຊີບນີ້ ອາຊີບເຮົາບໍ່ມີ ແມ່ນບໍ່? ແມ່ນ ຍາກຄືພໍ່ແມ່ນີ້ບໍ່ໄດ້ ພໍ່ຢາກໃຫ້ມັນມີປັນຍາ. ນີ້ ພໍ່ເພິ່ນສັ່ງສອນລູກສາວເນາະ. ນີ້ກະຖືວ່າມີນາກະພໍ່ອະນຸຍາດໃຫ້ຮຽນໜັງສືແລ້ວ ກໍຢາກໃຫ້ຮຽນໃຫ້ມີຄວາມຮູ້. ເພິ່ນວ່າເພິ່ນຊິບໍ່ ຕໍ່ໄປມີອະນາຄົດຈະຊິບໍ່ໄດ້ທຸກຍາກຄືພໍ່ແມ່ເນາະ ມີວຽກເຮັດງານທຳທີ່ດີ. ກໍຫັ້ນແຫຼະ ບ່າວຄິງກໍຊິຫວັງວ່າໃຫ້ນ້ອງມີນາຫັ້ນຮຽນໃຫ້ມັນຈົບ ມ.7 ພຸ້ນແຫຼະ. ເອີ ຮຽນມັນຈົບ ເພາະວ່າຮຽນເກັ່ງເດ້. ຫຼາຍຄົນໄປຖາມ ຫຼາຍຄົນກໍວ່າມີນານີ້ຮຽນເກັ່ງແທ້. ແມ່ນລະ ແມ່ນບໍ່? ມີນານີ້ໄດ້ທີໜຶ່ງບໍ່? ແມ່ນ. ເຈົ້າຢູ່ຫ້ອງດຽວກັນບໍ່? ຄົນ ພວກນີ້ເປັນພວກນ້ອງ. ອໍ ປ.ຫຍັງລາວນີ້? ປ.4 ປ.4 ຫັ້ນເດ. ອອກແລ້ວ ອອກແລ້ວ. ອໍ ເນາະ ຖືວ່າດີໃຈລະ. ມື້ອີກຕື່ມສອງມື້ຫວາ ອີໄປໄຮ່ນະ ເອີ ໄປໄຮ່ນະ. ເອີ ຕື່ມສອງ ມື້ນີ້ມື້ຮືໄປ ໄປ. ໂອ້ ບໍ່ໄດ້ພັກໄດ້ເຊົາເນາະ ມີແຕ່ບຸນນີ້ ແລ້ວກະຍ່າງໄປ 2 ຊົ່ວໂມງ ທ່ານຜູ້ຊົມ. ປາດໂທ້ ຄືໄກເຕີບຫວາ ເຮົາຊິແລ່ນໄປທາງນີ້ນີ້ເດ້ ໄປພົບຊາຍແດນເຂົາພຸ້ນນະ. ຮອດຊາຍແດນອັນເມືອງໃໝ່ຫວາ? ຊາຍແດນອັນໄທວັງຫົວ ອັນບ້ານວັງຫົວ. ລະໄດ້ ລະໄດ້ຈະໃຫ້ເດີໂລ. ອະເລຍ ບໍ່ໄດ້ຈຳມານ້ອງລະ. ອາຊິ ວ່າມັນຊິໄປໂຮງຮຽນແລ້ວ ມັນມີພວກໝູ່ຄູ່ໄປນຳ. ຮະ? ເອີ ໝູ່ຄູ່ຢາກໄປຮຽນນຳ. ພວກນ້ອງຫັ້ນຢາກໄປຮຽນນຳ. ອໍ ມີໝູ່ຄູ່ຢາກໄປຮຽນນຳ. ໄດ້ໃບປະກາດໄປໄດ້ຢູ່. ຕ້ອງໄດ້ໃບປະກາດເອົາເນາະ. ມັນບໍ່ມີໃບປະກາດ ລາວຊິໄປຍື່ນຢູ່ໃສ? ຕ້ອງໄດ້ໃບປະກາດໄປແລ້ວ ຮອດເວລາໄປກໍໄປ. ແມ່ນ. ຄັນວ່າຊິໄປຮຽນໜັງສື ແລ້ວກໍຮອດເວລາໄປ ແລ້ວກໍເອົາໃບປະກາດໄປຍື່ນໃຫ້ເຂົາໄປ ໄປໄດ້. ໄປໄດ້ ແມ່ນ ໃບປະກາດໄປຍື່ນ ມັນຈຶ່ງໄປໄດ້ ມ.7 ມ.1 ນະ ເພາະວ່າຈົບ ປ.5 ແລ້ວເນາະ ໄປຕໍ່ ມ.1 ຕ້ອງມີໃບປະກາດໄປຍື່ນ ໃບຄະແນນໄປຍື່ນ. ຄັນວ່າຊິຕັ້ງໃຈຮຽນແທ້ກໍຕັດສິນດີໆ ຕັດສິນດີໆ ແລ້ວກໍເວົ້າເຂົາແນະນຳມາ ຕ້ອງເວົ້າມາຍຸມາຍາໃດ. ກ່ອນຊິຮຽນແລ້ວກໍຕ້ອງໃຫ້ມັນຮຽນມີລະບຽບເດີ ບໍ່ຕ້ອງໄປເຮັດແນວນີ້ແນວນັ້ນ ຕັ້ງໃຈຮຽນແທ້ໆ. ຄອບຄົວເຮົານີ້ເຫັນພໍ່ແມ່ເຮົາທຸກຍາກ ແລ້ວກໍຮຽນໄປຮອດ ມ.7 ສຸດທ້າຍມານີ້ເຮົາຮຽນພາສາອັງກິດເດ້ ແມ່ນ ຮຽນພາສາຕໍ່ໄປນີ້ເຮົາກໍມີອະນາຄົດເລີຍ. ແມ່ນ. ຮູ້ບໍ່? ບາດມີແຂກມາພ້ອມເຮົານີ້ ເຮົາກໍລົມໄດ້ເຂົາເດ້. ແບບວ່າສະໝອງເຮົານີ້ມີແລ້ວ ອະນາຄົດນະ ປັນຍາ. ຄັນບໍ່ຮຽນແລ້ວກໍບໍ່ຮູ້ເນາະ. ຖ້າບໍ່ຮຽນແລ້ວ ຮຽນພື້ນມານີ້ ຊິເວົ້າແນວໃດ ຊິຕອບແນວໃດ? ຊິເປົ່າ ມີແຕ່ຫົວ ມີແຕ່ຫົວກັບ ຖ້າວ່າຊິຮຽນແທ້ໆ ກໍເວົ້າໃສ່ອ້າຍຫັ້ນເດີ ອ້າຍ ນ້ອງຊິຕັ້ງໃຈຮຽນແທ້ໆ ພໍ່ກໍໄດ້ຫ້າມເດັດຂາດ ບໍ່ໃຫ້ນ້ອງໄປຫຼິ້ນເບົາ ແນວນີ້ແນວນັ້ນ ຢາກໃຫ້ນ້ອງມີປັນຍາ. ນ້ອງກໍດີໃຈນຳພວກຍ່າຫັ້ນເດ້ ໃຫ້ເຂົາຊ່ວຍເຫຼືອໃຫ້ນ້ອງນີ້ມີອະນາຄົດຕໍ່ໄປ. ເອີ ຂໍນຳຜູ້ໃຫຍ່ຫັ້ນເດີ ຄັນວ່າຊິຊ່ວຍເຫຼືອລູກສາວນີ້ກໍ ພໍ່ກໍດີໃຈນຳເດີ ພໍ່ກໍດີໃຈມີບຸນນຳລູກຫັ້ນ ໃຫ້ລູກນີ້ມີອະນາຄົດຕໍ່ໄປ. ຂໍນຳຜູ້ໃຫຍ່ແດ່ ໃຫ້ມັນຊ່ວຍໄດ້ ພໍ່ກໍດີໃຈລູກຫັ້ນ. ແລ້ວດຽວນີ້ ຖ້າຜູ້ໃຫຍ່ຫັ້ນຊ່ວຍເຫຼືອໄດ້ນີ້ ພໍ່ກໍມີບຸນມີຈິດມີໃຈນີ້ມາດີ ຄືບໍ່ມີໃຫ້ມັນທຸກຍາກຄືພໍ່ແມ່ນີ້ເດີ. ຂໍຜູ້ໃຫຍ່ຫັ້ນແດ່ຊ່ວຍເຫຼືອໃຫ້ມັນໄດ້ເດີ. ໝົດເນາະ. ອັນນີ້ກໍແມ່ນຈາກຄວາມຮູ້ສຶກທາງໃຈຂອງຜູ້ເປັນພໍ່. ມີນານີ້ໂອເຄແລ້ວເນາະ ດີໃຈເນາະ. ມີນາ ຄັນຜູ້ໃຫຍ່ໃຈດີເພິ່ນຊ່ອຍ ລາວກະຕັ້ງໃຈເດີ ຮຽນໃຫ້ມັນເກັ່ງຄືເກົ່າ ຮັກສາໃຫ້ມັນເກັ່ງຄືເກົ່າ ເປັນຫຍັງກໍຕັ້ງມົກຕັ້ງໃຈ. ໂອເຄ ທຸກຄົນ. ນາກວງ ນາກວງ ນາຄານເນາະ. ນາກວງນີ້ໄປທາງນີ້ ເປັນເບື້ອງຕາເວັນຕົກ. ຄັນຂີ່ລົດຊິງໄປຈັກ ຍ່າງໄປນີ້ ຂີ່ລົດຈັກໄປນີ້ດົນບໍ່? ຂີ່ລົດຈັກໄປ 2 ຊົ່ວໂມງ. ໂອ້ ແບບວ່າມັນໄປບ້ານນ້ອງເລີຍ. ໂອ້ ແຕ່ເຂົາເຈົ້າມີອັນມັດທະຍົມຕອນປາຍຈົນຮອດ ມ.7. ອໍ ຕັ້ງໄດ້ 4-5 ປີນີ້ແລ້ວ. ເຂົາຮ້ອງວ່າ ມສ ນາກວງເນາະ. ອໍ ເຂົາເຈົ້າມີຄູມີຫຍັງຈົນຈຳຮອດ ມ.7 ເນາະ. ອໍ ນາກວງ ຕໍ່ໄປແລ້ວນາຄານບໍ່? ແມ່ນແລ້ວ. ນາກວງ ນາຄານ. ອໍ ມີບ້ານຫ້ວຍເລີຍ ມີນາກວງ ມີນາຄານ. ເຂົາເຈົ້າໄປເຂົ້າຫັ້ນນະ. ຫ້ວຍເລີຍ ນາກວງ ນາຄານ ແລ້ວກໍມີຫ້ວຍເພາະເດີ. ຫ້ວຍເພາະກໍໄປພຸ້ນ. ແມ່ນແລ້ວ. ຫ້ວຍສະແງມ ບາງສ່ວນກໍໄປພຸ້ນເນາະ. ຫ້ວຍສະແງມນີ້ມີບາງຄົນກັບຫ້ວຍໂພດ ບາງຄົນກໍເຂົ້າໄປທາງນັ້ນ. ແຕ່ບາງຄົນກໍໄປຮຽນຢູ່ໃນເມືອງໂຕຊະຍະພຸ້ນ. ໂອເຄ ທ່ານຜູ້ຊົມເນາະ ຄືວ່ານັ້ນກໍເປັນການຖາມສຳພາດຄວາມຕັດສິນໃຈຂອງຜູ້ເປັນພໍ່ ແລ້ວກະຄວາມຮູ້ສຶກຂອງນ້ອງມີນາ ອັນສາວນ້ອຍມົ້ງ ເພິ່ນຢູ່ອາຍຸ 13 ປີ ຢູ່ທີ່ບ້ານຫ້ວຍສະແງມນີ້ແຫຼະເນາະ. ມື້ນີ້ບ່າວຄິງກໍມາຖາມພໍ່ແມ່ຜູ້ປົກຄອງໃຫ້ຕັດສິນໃຈລະອຽດແລ້ວເນາະ ມື້ນີ້ເນາະ ກໍຄືທີ່ທ່ານຜູ້ຊົມໄດ້ເບິ່ງຄລິບທີ່ຜ່ານມາແຫຼະເນາະ. ສຳລັບຄລິບນີ້ເນາະ ບ່າວຄິງກໍຢາກຝາກຂອບໃຈສຳລັບທຸກຄົນທີ່ເຂົ້າມາໃຫ້ກຳລັງໃຈ ແລ້ວກໍຝາກຂອບໃຈຜູ້ໃຫຍ່ໃຈດີທີ່ຢາກສະໜັບສະໜູນຊັບພອດນ້ອງເນາະ ແລ້ວກໍທ່ານໃດທີ່ຍັງຢາກຊ່ວຍເຫຼືອນ້ອງອັນອື່ນ ບໍ່ວ່າຈະເປັນເລື່ອງຫຍັງກໍແຕ່ ສາມາດຕິດຕໍ່ຫາແອດມິນທຸກຄົນ ດຽວບ່າວຄິງຈະເປັນສະພານບຸນມາໃຫ້ນ້ອງເນາະ. ສຳລັບຄລິບນີ້ ບ່າວຄິງ ແລ້ວກະພໍ່ຂອງນ້ອງມີນາ ແລ້ວກະນ້ອງມີນາ ຊິຂໍລາທ່ານຜູ້ຊົມໄປກ່ອນເນາະ. ດຽວເຮົາເຈີກັນໃນຄລິບຕໍ່ໄປ ດຽວບ່າວຄິງຈະມາຖ່າຍເລື່ອງລາວວິຖີຊີວິດຂອງນ້ອງມີນາຕະຫຼອດ ໃຫ້ທ່ານຜູ້ຊົມໄດ້ເບິ່ງວ່ານ້ອງມີນານີ້ເປັນຄົນແນວໃດ ດຸໝັ່ນຂະຫຍັນເລື່ອງເຮັດວຽກຫໍວຽກເຮືອນ. ເພິ່ນມາແຕ່ລະເທື່ອກໍເຫັນເພິ່ນມາເຝົ້ານ້ອງ ແລ້ວກໍມີອ້າຍຜູ້ໜຶ່ງ ອ້າຍຜູ້ໜຶ່ງເພິ່ນກໍຢູ່ນີ້ແຫຼະ ແຕ່ວ່າມາແຕ່ລະເທື່ອຫັ້ນບໍ່ໄດ້ເຈີພໍ່ເພິ່ນ ແຕ່ຄັ້ງນີ້ມາເຈີພໍ່ເພິ່ນກໍຖືວ່າເປັນໂຊກດີ. ເອົາ ທ້າຍນີ້ກໍຂໍລາເນາະ ສະບາຍດີ. ສະບາຍດີເດີ ໂຊກດີ.